ລາຍການເມືອງແປກວັນນີ້. ລາຍການນີ້ອອກອາກາດໃຫ້ທ່ານໄດ້ຮັບຟັງກັນທຸກໆວັນອັງຄານ ຕອນເຊົ້າເວລາ 6 ໂມງ 30 ນາທີ ຫາ 7 ໂມງ 00, ຕອນແລງເວລາ 19 ໂມງ 30 ນາທີ ຫາ 20 ໂມງ 00. ເມື່ອໄດ້ມາເຫັນແລ້ວກໍຊື່ນໃຈ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການເມືອງແປກວັນນີ້. ມາພົບກັນມື້ນີ້ແມ່ນວັນທີ 2 ພຶດສະພາ ປີ 2017 ກົງກັບມື້ຂຶ້ນ 7 ຄ່ຳ ເດືອນ 6 ລາວ ພ.ສ. 2560. ທ່ານຜູ້ຟັງທີ່ຮັກແພງ, ມື້ນີ້ຜູ້ດຳເນີນລາຍການຈະນຳເອົາຂ່າວການເຄື່ອນໄຫວຕ່າງໆຢູ່ພາຍໃນເມືອງແປກ ມານຳສະເໜີໃຫ້ບັນດາທ່ານໄດ້ຮັບຟັງ, ເຊິ່ງຫົວຂໍ້ຂ່າວສຳຄັນມີດັ່ງນີ້. ໜ່ວຍພັກເສດຖະກິດເມືອງແປກ ຮັບມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ. ຜົນງານການເຄື່ອນໄຫວວຽກງານຂອງຫ້ອງການຍຸຕິທຳເມືອງແປກ ປະຈຳປີ 2015-2016 ແລະ ບົດ ບ້ານຕົວແບບຫັນປ່ຽນອາຊີບ ການຖາງປ່າເຮັດໄຮ່ ມາປູກພືດຄົງທີ່ ເຮັດໃຫ້ມີລາຍຮັບສູງ. ກ່ອນຈະໄປຮັບຟັງເນື້ອໃນຂອງຂ່າວ, ຈະໃຫ້ບັນດາທ່ານມາຮັບຟັງສຽງເພງຈາກທາງລາຍການຂອງພວກເຮົາສາກ່ອນ ຈັກໜຶ່ງສຽງເພງ, ແລ້ວຈຶ່ງມາຮັບຟັງລາຍລະອຽດຂອງຂ່າວ. ເງິນອ້າຍບໍ່ພໍ ຂີ່ສອງລໍ້ໄປກ່ອນເດີລະ ມື້ໃດອ້າຍມີເງິນຕາ ຈະພານ້ອງຂີ່ລົດໃຫຍ່ ຕອນນີ້ຍັງຈົນ ໜ້າມົນຕ້ອງທົນຊ່ອນທ້າຍ ບໍ່ນັ່ງບໍ່ນຸ່ງປານໃດ ໃຫ້ທົນໄປ ສາໄດ້ເງິນຄຳ ບັນຫາສຳຄັນຄືປັດຈຸບັນອ້າຍນັ້ນເງິນເຟີ້ ຢ້ານຫາເຂົ້າຈືດ ຊືດເໝືອນເຂົ້າຖືກນ້ຳ ຢ້ານນ້ອງໃຈອ່ອນ ຫຼອກໃຫ້ອ້າຍເຈັບຊ້ຳ ເຊື່ອໃຈຄົນງາມ ຢ່າທຳໃຫ້ອ້າຍເສຍເສຍ ເອົາເນື້ອຫຸ້ມເຫຼັກໄວ້ກ່ອນ ຢ່າຟ້າວຖອນໃຈ ອົດທຸກແລ້ວຄ່ອຍສະບາຍ ດີກວ່າທຸກໃນພາຍລຸນ ເອົາພອນສະແຫວງ ໄປແຂ່ງກັບຄົນມີບຸນ ທາງຝັນຢູ່ໃກ້ມີລຸນ ຂໍພຽງຄຸນກຳລັງໃຈ ເງິນອ້າຍບໍ່ພໍ ຂີ່ສອງລໍ້ໄປກ່ອນເດີລະ ຫຼົບຝົນທົນຟ້າ ສັນຍາດ້ວຍລູກຜູ້ຊາຍ ບໍ່ດົນດອກລາ ຈະພານ້ອງຂີ່ລົດໃຫຍ່ ຂໍພຽງສອງເຮົາມີໃຈ ບໍ່ໄກດອກເດີຄວາມຝັນ. ເອົາເນື້ອຫຸ້ມເຫຼັກໄວ້ກ່ອນ ຢ່າຟ້າວຖອນໃຈ ອົດທຸກແລ້ວຄ່ອຍສະບາຍ ດີກວ່າທຸກໃນພາຍລຸນ ເອົາພອນສະແຫວງ ໄປແຂ່ງກັບຄົນມີບຸນ ທາງຝັນຢູ່ໃກ້ມີລຸນ ຂໍພຽງຄຸນກຳລັງໃຈ ເງິນອ້າຍບໍ່ພໍ ຂີ່ສອງລໍ້ໄປກ່ອນເດີລະ ຫຼົບຝົນທົນຟ້າ. ດົນດອກຫຼ້າ ຈະພານ້ອງຂີ່ລົດໃຫຍ່ ຂໍພຽງສອງເຮົາມີໃຈ ບໍ່ໄກດອກເດີຄວາມຝັນ. ເຈົ້າທ່ານຜູ້ຟັງ, ທີ່ຜ່ານມານັ້ນກໍແມ່ນສຽງເພງມ່ວນໆຈາກທາງລາຍການຂອງພວກເຮົາ. ຕໍ່ໄປແມ່ນລາຍລະອຽດຂອງຂ່າວ. ໃນວັນທີ 25 ເມສາ 2017 ນີ້, ໜ່ວຍພັກເສດຖະກິດເມືອງແປກ ໄດ້ຈັດພິທີຮັບເອົາມະຫາຊົນຜູ້ທີ່ກ້າວໜ້າ ເຂົ້າເປັນສະມາຊິກພັກສຳຮອງຈຳນວນສາມຄົນຂຶ້ນຢ່າງເປັນທາງການ ຢູ່ທີ່ຫ້ອງວ່າການປົກຄອງເມືອງແປກ ແຂວງຊຽງຂວາງ. ເປັນກຽດເຂົ້າຮ່ວມໄດ້ມີທ່ານ ພູວັນ ນາມມະນີວົງ ກຳມະການພັກເມືອງ, ເລຂາໜ່ວຍພັກເສດຖະກິດເມືອງແປກ, ມີຄະນະໜ່ວຍພັກຕະຫຼອດຮອດສະມາຊິກສົມບູນ, ສຳຮອງ ພາຍໃນໜ່ວຍເຂົ້າຮ່ວມ. ເຊິ່ງໜ່ວຍພັກເສດຖະກິດປະກອບມີສີ່ຫ້ອງການຂຶ້ນກັບຄື ຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງ, ຫ້ອງການໂຍທາທິການ ແລະ ຂົນສົ່ງ, ຫ້ອງການແຜນການ, ການລົງທຶນ ແລະ ຫ້ອງການພະລັງງານ ແລະ ບໍ່ແຮ່ເມືອງແປກ. ໃນພິທີ, ມະຫາຊົນຜູ້ທີ່ກ້າວໜ້າໄດ້ຜັດປ່ຽນກັນຂຶ້ນຜ່ານໃບຄຳຮ້ອງ ຂໍເຂົ້າເປັນສະມາຊິກພັກຕາມເງື່ອນໄຂ ແລະ ມາດຖານຢ່າງລະອຽດຈະແຈ້ງ ແລະ ຄົບຖ້ວນ. ຈາກນັ້ນທ່ານນາງ ພອນສີ ດວງມະນີ ຄະນະໜ່ວຍພັກເສດຖະກິດເມືອງແປກ ໄດ້ຂຶ້ນຜ່ານໃບອະນຸມັດຂອງຄະນະປະຈຳພັກເມືອງແປກ ເລກທີ 606162 ວ່າດ້ວຍການຮັບຮອງເອົາມະຫາຊົນຜູ້ທີ່ກ້າວໜ້າເຂົ້າເປັນສະມາຊິກພັກສຳຮອງ. ພ້ອມນັ້ນທ່ານ ພູວັນ ນາມມະນີວົງ ກຳມະການພັກເມືອງ, ເລຂາໜ່ວຍພັກເສດຖະກິດເມືອງແປກ ໄດ້ຂຶ້ນມອບໃບອະນຸມັດດັ່ງກ່າວໃຫ້ມະຫາຊົນຜູ້ກ້າວໜ້າຈຳນວນສາມຄົນ, ຍິງໜຶ່ງຄົນ ຢ່າງເປັນທາງການ. ຕອນທ້າຍພິທີ ທ່ານ ພູວັນ ນາມມະນີວົງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ມະຫາຊົນຜູ້ທີ່ກ້າວໜ້າ ທີ່ມີຄວາມຫ້າວຫັນຕໍ່ໜ້າທີ່ວຽກງານຕາມທີ່ພັກລັດມອບໝາຍໃຫ້ຢ່າງມີຄວາມຮັບຜິດຊອບສູງ ແລະ ທ່ານໄດ້ຮຽກຮ້ອງໃຫ້ທັງສາມຄົນຕ້ອງຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມຮູ້, ຄວາມສາມາດ ແລະ ກາຍເປັນຄົນທີ່ດີໃນສັງຄົມ, ພ້ອມທັງຍຶດໝັ້ນຫຼັກການລັດທິມາກເລນິນ ແລະ ປະທານໄກສອນ ພົມວິຫານ ເພື່ອເຮັດວຽກຢ່າງມີຫຼັກການລວມສູນປະຊາທິປະໄຕ ແລະ ເຮັດວຽກເປັນໝູ່ຄະນະບຸກຄົນຮັບຜິດຊອບ. ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ ໃນການປະຕິບັດໜ້າທີ່ວຽກງານອັນໃຫຍ່ຫຼວງໃຫ້ປະສົບຜົນສຳເລັດ ແລະ ຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນສະມາຊິກທີ່ດີໃນອະນາຄົດ. ຫ້ອງການຍຸຕິທຳເມືອງແປກ ແມ່ນຫ້ອງການໜຶ່ງທີ່ມີພາລະບົດບາດ, ສິດ ແລະ ໜ້າທີ່ທຽບເທົ່າກັບບັນດາຫ້ອງການຕ່າງໆຂອງຂັ້ນເມືອງ. ເປັນເສນາທິການໃຫ້ແກ່ຄະນະປະຈຳພັກເມືອງແປກສາຍຂວາງ ແລະ ພະແນກຍຸຕິທຳແຂວງສາຍຕັ້ງ. ຫ້ອງການຍຸຕິທຳເມືອງແປກ ປະກອບມີຫົກໜ່ວຍງານ, ມີພະນັກງານລັດຖະກອນທັງໝົດ 11 ຄົນ, ຍິງຫົກຄົນ, ມີຫົວໜ້າໜຶ່ງຄົນ, ຮອງຫົວໜ້າໜຶ່ງຄົນ, ມີຫົວໜ້າໜ່ວຍງານໜຶ່ງຄົນ ແລະ ຮອງຫົວໜ້າໜ່ວຍງານສອງຄົນ. ໄດ້ເຄື່ອນໄຫວວຽກງານປະຈຳປີ 2015-2016 ໃນແຕ່ລະດ້ານຄື ທົ່ວເມືອງແປກປະກອບມີ 102 ບ້ານ, ໃນນັ້ນມີຫ້າກຸ່ມບ້ານ, ມີ 14,000 ກວ່າຄອບຄົວ, ມີພົນລະເມືອງທັງໝົດ 72,000 ກວ່າຄົນ, ຍິງ 36,000 ກວ່າຄົນ, ມີສາມຊົນເຜົ່າຄື ເຜົ່າລາວ, ເຜົ່າມົ້ງ ແລະ ເຜົ່າກຶມມຸ. ຫ້ອງການຍຸຕິທຳເມືອງໄດ້ເອົາໃຈໃສ່ສຶກສາອົບຮົມດ້ານການເມືອງແນວຄິດໃຫ້ພະນັກງານທຸກຄົນມີຄວາມອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ລັດ, ເຄົາລົບ ແລະ ປະຕິບັດຕາມລະບຽບກົດໝາຍຂອງລັດ, ມີນ້ຳໃຈເສຍສະຫຼະຜົນປະໂຫຍດສ່ວນຕົວເພື່ອສ່ວນລວມ, ມີຄວາມສາມັກຄີ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມອົດທົນຜ່ານຜ່າທຸກຄວາມຫຍຸ້ງຍາກນານາປະການ, ເຂົ້າຮ່ວມຮ່ຳຮຽນ ແລະ ເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ, ຂໍ້ກຳນົດ, ລະບຽບ ແລະ ກົດໝາຍໄດ້ຫ້າຄັ້ງ. ມີຜູ້ເຂົ້າຮ່ວມທັງໝົດ 45 ເທື່ອຄົນ, ຍິງ 25 ເທື່ອຄົນ. ໄດ້ເຄື່ອນໄຫວຈັດຕັ້ງປະຕິບັດຄຳຕັດສິນຂອງສານທາງດ້ານຈຳນວນ ແລະ ຄຸນນະພາບ ເພື່ອຫຼີກເວັ້ນຫາງສຽງຈົ່ມວ່າຂອງສັງຄົມ ແລະ ທັງຮັບປະກັນການປະຕິບັດໜ້າທີ່ວຽກງານຂອງຕົນໃຫ້ມີຄວາມຖືກຕ້ອງ, ຊັດເຈນ, ໂປ່ງໃສ ແລະ ຍຸຕິທຳ. ໃນການສຶກສາອົບຮົມໃຫ້ຜູ້ຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງລັດ ແລະ ຍຸຕິທຳ. ໃນການສຶກສາອົບຮົມໃຫ້ຜູ້ຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ ແລະ ມີຄະດີເຂົ້າມາຄື ຄະດີຄ້າງມາມີ 100 ເລື່ອງ, ຄະດີແພ່ງ 73 ເລື່ອງ, ຄະດີອາຍາ 27 ເລື່ອງ, ຄະດີເຂົ້າໃໝ່ຈຳນວນ 81 ເລື່ອງ, ຄະດີແພ່ງ 51 ເລື່ອງ, ຄະດີອາຍາ 30 ເລື່ອງ, ປະຕິບັດຄະດີສຳເລັດ 39 ເລື່ອງ, ຄະດີແພ່ງ 21 ເລື່ອງ, ຄະດີອາຍາ 18 ເລື່ອງ, ພວມປະຕິບັດ 121 ເລື່ອງ, ຄະດີແພ່ງ 90 ເລື່ອງ, ຄະດີອາຍາ 31 ເລື່ອງ, ປະຕິບັດບໍ່ໄດ້ເກົ້າເລື່ອງ, ຄະດີແພ່ງສາມເລື່ອງ, ຄະດີອາຍາຫົກເລື່ອງ, ສົ່ງໄປບ່ອນອື່ນ 12 ເລື່ອງ, ຄະດີແພ່ງ 10 ເລື່ອງ, ຄະດີອາຍາສອງເລື່ອງ, ຄະດີຍັງຄ້າງ 130 ເລື່ອງ, ຄະດີແພ່ງ 93 ເລື່ອງ, ຄະດີອາຍາ 37 ເລື່ອງ. ສາມາດສ້າງໄດ້ຮັບຄ່າທຳນຽມ, ຄ່າບໍລິການ, ຄ່າອາກອນ ແລະ ຄ່າປັບໃໝ ໄດ້ລວມທັງໝົດ 70 ລ້ານກວ່າກີບ. ສ່ວນທິດທາງແຜນການຂອງຫ້ອງການຍຸຕິທຳເມືອງແປກ ຍັງໃຫ້ຮູ້ອີກວ່າ ຈະສືບຕໍ່ສ້າງຕັ້ງຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານໃຫ້ໄດ້ 30 ບ້ານ ຕາມຂໍ້ຕົກລົງເລກທີ 404/ກຍ ແລະ ຈັດຝຶກອົບຮົມຄະນະແກ້ໄຂຂໍ້ຂັດແຍ່ງໃຫ້ໄດ້ 20 ບ້ານ. ກະກຽມສະຖານທີ່ຈຸດເປີດຮຽນກົດໝາຍຊັ້ນຕົ້ນ ແລະ ເອກະສານຕ່າງໆກ່ຽວກັບການຮຽນ, ການສອນກົດໝາຍຊັ້ນຕົ້ນ, ສືບຕໍ່ໂຄສະນາອົບຮົມກົດໝາຍໃຫ້ແກ່ປະຊາຊົນໃຫ້ໄດ້ຫ້າບ້ານ, ປະເມີນບ້ານປອດຄະດີໃຫ້ສຳເລັດ 13 ບ້ານ ແລະ ຈັດຕັ້ງປະຕິບັດຕາມພາລະບົດບາດຂອງຫ້ອງການຍຸຕິທຳເມືອງ ແລະ ແຕ່ລະໜ່ວຍງານໃຫ້ມີແບບແຜນວິທີເຮັດວຽກດີຂຶ້ນເລື້ອຍໆ. ທ່ານຜູ້ຟັງທີ່ເຄົາລົບ, ທີ່ບັນດາທ່ານໄດ້ຮັບຟັງຜ່ານມານັ້ນ ແມ່ນຂ່າວການເຄື່ອນໄຫວຢູ່ພາຍໃນເມືອງແປກໃນໜຶ່ງອາທິດທີ່ຜ່ານມາ. ກ່ອນຈະໄປຮັບຟັງບົດ, ຈະໃຫ້ບັນດາທ່ານມາຮັບຟັງສຽງເພງຈາກທາງລາຍການຂອງພວກເຮົາອີກຈັກໜຶ່ງສຽງເພງສາກ່ອນ, ແລ້ວຈຶ່ງມາຮັບຟັງບົດ. ຄຳວ່າຜິດຫວັງ ອ້າຍບໍ່ຢາກຟັງດອກນ້ອງແກ້ວຕາ. ອ້າຍຢາກໃຫ້ນ້ອງຮູ້ວ່າ ອ້າຍຮັກແກ້ວຕາກວ່າຊີວິດອ້າຍ. ແຜ່ນດິນແຜ່ນຟ້າ ອາທິດຈັນທາກໍຍັງບໍ່ຫຼາຍ, ມະຫາສະໝຸດ ຫຼືວ່າທະເລຊາຍ ກໍຍັງບໍ່ຫຼາຍເທົ່າອ້າຍຮັກນ້ອງ. ໜ້າທີ່ວຽກງານ ບາງຄືນບາງວັນຕ້ອງຫ່າງນ້ອງໄກ, ເວລາອ້າຍມີໃຫ້ນ້ອງບໍ່ຫຼາຍ, ນ້ອງຈຶ່ງປັນໃຈໃຫ້ຊາຍອື່ນຈອງ. ນ້ອງເລືອກເຂົາແທນ ມອບຕຳແໜ່ງແຟນໃຫ້ເຂົາຄອບຄອງ, ຕຳແໜ່ງອ້າຍກາຍເປັນແຟນລອງ, ເພາະອ້າຍຮັກນ້ອງຈຶ່ງຕ້ອງຍອມທົນ. ຫົວໃຈຂອງອ້າຍເໝືອນດັ່ງໄຟເຜົາໄໝ້ທັງດວງ, ເໝືອນມີມີດກຣີດລົງກາງຊວງ, ແຟນອ້າຍໂສດຫ່ວງຄວງຊາຍອີກຄົນ. ນ້ຳຕາປຽກໝອນ ບໍ່ກິນບໍ່ນອນ ຄິດນຳໜ້າມົນ, ທັງທີ່ອ້າຍຮັກນ້ອງມາດົນ, ວັນນີ້ໜ້າມົນກັບມາເລືອກເຂົາ. ບໍ່ໂທດເຈົ້າດອກ ແຕ່ອ້າຍຢາກບອກໃຫ້ນ້ອງຮູ້ໄວ້, ເຖິງແມ່ນນ້ອງເລືອກເຂົາຄຽງກາຍ, ອ້າຍກໍຍັງໝາຍຮັກດຽວຄືເຈົ້າ. ສິ່ງດຽວທີ່ຂໍ ໃຫ້ອ້າຍໄດ້ບໍ່ແມ່ນວນນົງເຍົາ, ອ້າຍຂໍຍອມໃຫ້ນ້ອງມີເຂົາ, ແຕ່ວ່າສອງເຮົາຢ່າເລີກກັນ. ສວງ ແຟນອ້າຍສຸດຫ່ວງຄວງຊາຍອີກຄົນ ນ້ຳຕາປຽກໝອນ ບໍ່ກິນບໍ່ນອນ ຄິດນຳໜ້າມົນ ທັງທີ່ອ້າຍຮັກນ້ອງມາດົນ ວັນນີ້ໜ້າມົນກັບມາເລືອກເຂົາ ບໍ່ໂທດເຈົ້າດອກ ແຕ່ອ້າຍຢາກບອກໃຫ້ນ້ອງຮູ້ໄວ້ ເຖິງແມ່ນນ້ອງເລືອກເຂົາຄຽງກາຍ ອ້າຍກໍຍັງໝາຍຮັກດຽວຄືເຈົ້າ ສິ່ງດຽວທີ່ຂໍ ໃຫ້ອ້າຍໄດ້ບໍ່ແມ່ນວນນົງເຍົາ ອ້າຍຂໍຍອມໃຫ້ນ້ອງມີເຂົາ ແຕ່ວ່າສອງເຮົາຢ່າເລີກກັນ. ເຈົ້າ ທ່ານຜູ້ຟັງ, ນັ້ນກໍແມ່ນສຽງເພງມ່ວນໆຈາກທາງລາຍການຂອງພວກເຮົາ. ຫວັງວ່າຈະຊ່ວຍຜ່ອນຄາຍຄວາມອິດຄວາມເມື່ອຍໄດ້ບໍ່ຫຼາຍກໍໜ້ອຍ. ຕໍ່ໄປເຊີນທ່ານຮັບຟັງບົດ ບ້ານຍອດປຽງເປັນບ້ານໜຶ່ງທີ່ຂຶ້ນກັບຄະນະພັກຮາກຖານກຸ່ມລາດບວກ ເມືອງແປກ ແຂວງຊຽງຂວາງ ມີ 32 ຄອບຄົວ, ມີພົນລະເມືອງ 130 ຄົນ, ຍິງ 60 ຄົນ. ໃນນີ້ມີສະມາຊິກພັກ 15 ສະຫາຍ, ຍິງສາມສະຫາຍ. ທ່ານ ທອງດີ ສີບຸນເຮືອງ ເລຂາພັກ, ນາຍບ້ານຍອດປຽງ ໄດ້ລາຍງານບ້ານຕົວແບບຕໍ່ກອງປະຊຸມໃຫຍ່ຄັ້ງທີ 9 ຂອງຄະນະພັກຮາກຖານກຸ່ມລາດບວກ ທີ່ໄຂຂຶ້ນຫວ່າງບໍ່ດົນມານີ້ໃຫ້ຮູ້ວ່າ ແຕ່ກ່ອນບ້ານຍອດປຽງເປັນບ້ານທຸກຍາກ ຢູ່ໃນເມືອງແປກ ເປັນບ້ານຢູ່ຫ່າງໄກສອກຫຼີກ, ເສັ້ນທາງໄປມາກໍຫຍຸ້ງຍາກ, ນ້ຳໃຊ້ໄຟຟ້າບໍ່ມີ, ອາຊີບຫາກິນສືບມື້ສືບວັນ ແລະ ຖາງປ່າເຮັດໄຮ່ປູກເຂົ້າ ແລະ ປູກຝິ່ນເປັນອາຊີບມາໄດ້ຫຼາຍສິບປີ. ເຫຼືອກິນບໍ່ມີບ່ອນໄວ້, ເຫຼືອໃຊ້ບໍ່ມີບ່ອນຂາຍ. ຫຼາຍຄົນໄດ້ຫ້ວນໜີອອກຈາກບ້ານ ໄປຢູ່ບ່ອນນ້ຳໄຫຼໄຟສະຫວ່າງ. ແຕ່ມາເຖິງປັດຈຸບັນນີ້, ບ້ານຍອດປຽງກໍໄດ້ຫັນປ່ຽນອາຊີບມາຕາມການຊີ້ນຳຂອງພັກ, ລັດ, ຂັ້ນເທິງທີ່ວາງອອກ, ຈຶ່ງຄ່ອຍມີໃບໜ້າອັນໃໝ່ຂຶ້ນມາ, ມີນ້ຳສະອາດຊົມໃຊ້, ໄຟຟ້າທົ່ວເຖິງທຸກຄອບຄົວ. ມີເສັ້ນທາງເຂົ້າເຖິງບ້ານ, ສາມາດນຳສົ່ງສິນຄ້າເຂົ້າສູ່ຕະຫຼາດໄດ້ທຸກຍາມ. ບ້ານຍອດປຽງມີວັນນີ້ ກໍຍ້ອນມີອົງການຈັດຕັ້ງພັກ, ລັດ, ຂັ້ນເທິງ ໄດ້ເອົາໃຈໃສ່ເບິ່ງແຍງ ແລະ ວາງທິດທາງແຜນການລົງເລິກຕໍ່ຊົນນະບົດ. ຕົກມາຮອດປີ 2001 ພັກ, ລັດ ໄດ້ຍາດແຍ່ງທຶນຮອນ ເພື່ອສ້າງເສັ້ນທາງເຖິງບ້ານ. ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ. ຕົກມາຮອດປີ 2004 ທາງພັກລັດໄດ້ມີຂໍ້ກຳນົດວ່າ ດ້ວຍການລົບລ້າງການປູກຝິ່ນ, ຍຸຕິການຖາງປ່າເຮັດໄຮ່ປູກເຂົ້າແບບເລື່ອນລອຍ, ໃຫ້ຫັນມາເຮັດສວນຄົງທີ່ ເພື່ອປູກຫຍ້າລ້ຽງສັດ, ປູກຊາ ແລະ ອື່ນໆ ເປັນສິນຄ້າ, ສ້າງລາຍຮັບທົດແທນ. ດັ່ງນັ້ນ, ຄະນະພັກອົງການປົກຄອງບ້ານຍອດປຽງ ຈຶ່ງໄດ້ຄົ້ນຄວ້າປຶກສາຫາລືເປັນເອກະພາບກັນ, ລົງເລິກສຶກສາອົບຮົມແນວຄິດໃຫ້ປະຊາຊົນພາຍໃນບ້ານເຂົ້າໃຈຕໍ່ແນວທາງຂອງພັກລັດ. ຈາກນັ້ນຈຶ່ງໄດ້ຮັບທຶນຮອນການພັດທະນາອ່າງນ້ຳງື່ມເຂົ້າມາສົ່ງເສີມ ໃຫ້ທຶນລ້ຽງສັດມີງົວແມ່ 20 ໂຕ, ມີ 10 ຄອບຄົວ, ທຶນແກ່ນຫຍ້າ 20 ກິໂລ, ມີສີ່ຄອບຄົວ. ທຶນເບ້ຍໄມ້ໃຫ້ໝາກ 950 ເບ້ຍ, ມີແປດຄອບຄົວ, ພ້ອມທຶນຈັດສັນແບ່ງດິນ, ແບ່ງປ່າ ແລະ ທຶນນ້ຳລິນ, ນ້ຳສະອາດອີກຈຳນວນໜຶ່ງ. ພາຍຫຼັງໄດ້ຮັບທຶນແລ້ວ, ກໍໄດ້ວາງແຜນການຈັດຕັ້ງປະຕິບັດໃນປີທຳອິດ, ມີເນື້ອທີ່ປູກໄມ້ໃຫ້ໝາກພຽງແຕ່ 1.5 ເຮັກຕາ. ມາເຖິງປັດຈຸບັນຂະຫຍາຍໄດ້ 12.5 ເຮັກຕາ. ຕົກມາຮອດປີ 2007 ໄດ້ມີສະມາຄົມສົ່ງເສີມການພັດທະນາສັງຄົມຊາວຊົນນະບົດ ໄດ້ລົງມາສົ່ງເສີມການປູກຊາ, ປຸງແຕ່ງຊາ ແລະ ໄດ້ທຶນຝຶກອົບຮົມທາງດ້ານເຕັກນິກວິຊາການ, ການກ້າເບ້ຍ, ການປູກ, ການຕັດແຕ່ງ ແລະ ປຸງແຕ່ງຕື່ມອີກ. ຈາກການປູກໄມ້ໃຫ້ໝາກ, ການປູກຊາແລ້ວ, ຍັງໄດ້ປູກພືດ, ຜັກ ແລະ ການລ້ຽງສັດຕາມທ່າແຮງຂອງແຕ່ລະຄອບຄົວ. ຜ່ານການຈັດຕັ້ງປະຕິບັດກິດຈະກຳດັ່ງກ່າວ, ເຫັນວ່າສາມາດສ້າງລາຍຮັບສະເລ່ຍຕໍ່ປີຄື ລາຍຮັບຈາກໄມ້ໃຫ້ໝາກ 190 ລ້ານກີບ, ຈາກການປູກຊາ 330 ລ້ານກີບ, ຈາກການລ້ຽງສັດ 90 ລ້ານກີບ, ຈາກພືດຜັກ 70 ລ້ານກີບ, ການປູກເຂົ້າ 129 ລ້ານກີບ, ຈາກເຄື່ອງປ່າຂອງດົງ 165 ລ້ານກີບ ແລະ ລາຍຮັບຈາກອື່ນໆ 160 ລ້ານກີບ. ລວມຍອດລາຍຮັບທັງໝົດບ້ານ 1 ຕື້ 134 ລ້ານກີບ, ສະເລ່ຍຄີງຄົນໜຶ່ງໄດ້ 8 ລ້ານກວ່າກີບຕໍ່ຄົນຕໍ່ປີ. ແລະ ນອກນັ້ນ, ພາຍໃນບ້ານຍັງມີກອງທຶນຊ່ວຍເຫຼືອເຊິ່ງກັນແລະກັນ ເປັນຂອງສະມາຊິກພາຍໃນແຕ່ລະຄອບຄົວ, ເຊິ່ງເບື້ອງຕົ້ນມີທຶນພຽງແຕ່ 33 ລ້ານກວ່າກີບ, ມາເຖິງປັດຈຸບັນມີທຶນທັງໝົດ 78 ລ້ານກວ່າກີບ. ມາຮອດປັດຈຸບັນນີ້, ບ້ານຍອດປຽງໄດ້ຮັບການຢັ້ງຢືນເປັນບ້ານລຶບລ້າງຄວາມທຸກຍາກ ແລະ ບ້ານຕ່າງໆຕາມລຳດັບ, ຈົນກາຍເປັນບ້ານພັດທະນາຈົນເຖິງທຸກວັນນີ້. ທ່ານຜູ້ຟັງທີ່ຮັກແພງ, ມາຮອດນີ້ເວລາທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທີ່ທ່ານໃຫ້ກຽດຕິດຕາມລາຍການເມືອງແປກວັນນີ້ ແຕ່ຕົ້ນຕະຫຼອດປາຍ. ທ້າຍນີ້ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ຮັບຟັງສຽງເພງອັດທ້າຍລາຍການ. ຂໍອວຍພອນໄຊໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ, ສຸກໃດທີ່ປະເສີດ, ພອນໃດທີ່ລ້ຳເລີດ, ຈົ່ງເກີດແກ່ທ່ານຜູ້ຟັງທຸກໆທ່ານ. ຜູ້ດຳເນີນລາຍການ ນຸດທະສອນ ໄຊປັນຍາ ຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນວັນອັງຄານໜ້າ. ສະບາຍດີ. ານ້ອງໄປ ຈາກດວງໃຈໄປປະຈຳການ ໜ້າທີ່ອ້າຍເປັນທະຫານ ຮັກສາລຳທານເຂດນ້ຳແດນດິນ ໄປຢູ່ຊາຍແດນ ຮັກສາເຂດແຄວ້ນທີ່ຢູ່ຫາກິນ ບໍ່ໃຫ້ໃຜມາດູໝິ່ນ ນ້ອງຍຸພິນຢູ່ບ້ານໄຮ່ຫຼໍ່. ດີໃຈທີ່ໄດ້ແຟນເປັນທະຫານ ນ້ອງຢູ່ທາງບ້ານ ຈະປະສານວຽກງານຕັ້ງຕໍ່ ຄອຍເປັນແມ່ບ້ານ ຊ້າຫຼືນານນ້ອງກໍຈະລໍ ມີອ້າຍຄົນດຽວນີ້ນໍ ຢ້ານແຕ່ພໍ່ທູນຫົວປ່ຽນໃຈ. ລົມໜາວຄອນແຈ້ງຫົວໃຈສະອື່ນ ນອນກອດກັບປືນ ບໍ່ສົດຊື່ນເໝືອນກອດຂວັນໃຈ ເມື່ອຍາມກິນເຂົ້າ ຄິດຮອດເຈົ້າຍາມຈາກມາໄກ ເຫັນນົກນັ້ນງອຍກິ່ງໄມ້ ຮ້ອງມາໃສ່ປຽບເໝືອນສຽງນາງ. ຜູ້ຍິງຮັກຈິງຄືຊາຍກ້າຫານ ຮັກຊາດຮັກເມືອງຮັກບ້ານ ເຂດສະຖານທົ່ງພຽງພູດອຍ ເຫດການອັນໃດ ອ້າຍຢ່າໄດ້ມີໃຈທໍ້ຖອຍ ນ້ອງນີ້ຂໍເອົາໃຈຊ່ອຍ ຈະລໍຄອຍແຕ່ອ້າຍສາຍໃຈ. ນ້ອງເອີຍ ຂໍເອີຍຄຳວ່າຂໍລາ ທ້າຍເດືອນເດີໃຫ້ອ້າຍມາ ນ້ອງຊິຖ້າໃຫ້ອ້າຍມາໄວໆ. ອ້າຍໄປເພື່ອຊາດ ນ້ອງກໍຮັກຊາດເໜືອສິ່ງໃດໆ ຮັກເຮົາຄົງສຸກສົມໃຈ ເມື່ອຊາດລາວໄດ້ຮຸ່ງເຮືອງຖາວອນ. ລົມໜາວຄອນແຈ້ງຫົວໃຈສະອື່ນ ນອນກອດກັບປືນ ບໍ່ສົດຊື່ນເໝືອນກອດຂວັນໃຈ ເມື່ອຍາມກິນເຂົ້າ ຄິດຮອດເຈົ້າຍາມຈາກມາໄກ ເຫັນນົກນັ້ນງອຍກິ່ງໄມ້ ຮ້ອງມາໃສ່ປຽບເໝືອນສຽງນາງ. ຜູ້ຍິງຮັກຈິງຄືຊາຍກ້າຫານ ຮັກຊາດຮັກເມືອງຮັກບ້ານ ເຂດສະຖານທົ່ງພຽງພູດອຍ ເຫດການອັນໃດ ອ້າຍຢ່າໄດ້ມີໃຈທໍ້ຖອຍ ນ້ອງນີ້ຂໍເອົາໃຈຊ່ອຍ ຈະລໍຄອຍແຕ່ອ້າຍສາຍໃຈ. ນ້ອງເອີຍ ຂໍເອີຍຄຳວ່າຂໍລາ ທ້າຍເດືອນເດີໃຫ້ອ້າຍມາ ນ້ອງຊິຖ້າໃຫ້ອ້າຍມາໄວໆ. ອ້າຍໄປເພື່ອຊາດ ນ້ອງກໍຮັກຊາດເໜືອສິ່ງໃດໆ ຮັກເຮົາຄົງສຸກສົມໃຈ ເມື່ອຊາດລາວໄດ້ຮຸ່ງ